ບ່ອນທີ່ມີຂ່າຫຼາຍ ເຮົາກະເລີຍພານ້ອງແຍັກເກັບຂ່າກ່ອນ. ເຫັດ ຫຼືວ່າໜໍ່ຂ່າທີ່ເຮົາຫາໄດ້ວັນນີ້ນີ້ ເຮົາຈະ ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ວັນນີ້ຂ້ອຍກະພານ້ອງແຍັກເຂົ້າປ່າ ຊິອອກໄປຫາເຫັດ ເພາະວ່າຊ່ວງນີ້ກະເຫັດມັນໜ້າຈະມີແລ້ວເນາະ ເພາະວ່າອາທິດທີ່ຜ່ານມານີ້ກະຝົນຕົກຕະຫຼອດ ແຕ່ວັນນີ້ກະທ້ອງຟ້າມືດຄຶ້ມ ບໍ່ຮູ້ວ່າຝົນຈະຕົກຫຼືບໍ່ເນາະ. ຖ້າວ່າຝົນບໍ່ຕົກກະດີເນາະ ຖ້າວ່າຝົນຕົກກະປຽກເນາະ ເພາະວ່າເຮົາບໍ່ໄດ້ເອົາຜ້າຢາງມາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນມື້ນີ້. ເຮົາຍ່າງມາຮອດນີ້ກະຮູ້ສຶກວ່າເມື່ອຍແຮງ. ບ່ອນນີ້ກະເປັນບໍລິເວນທີ່ຖືກໄຟໄໝ້ລາມປ່າເນາະ. ເຮົາຊິພານ້ອງແຍັກອອກໄປຫາບໍລິເວນນີ້ແຫຼະເນາະ ວ່າມັນຈະມີເຫັດປົ່ງຫຼືບໍ່. ຖ້າວ່າມື້ວານມື້ຊືນນີ້ຝົນຕົກໜ້າຈະມີແນ່ນອນເນາະ ແຕ່ອັນນີ້ນີ້ ມື້ວານມື້ຊືນ ຫຼືວ່າ 2-3 ວັນທີ່ຜ່ານມານີ້ຝົນບໍ່ຕົກ ຢ້ານວ່າເຫັດມັນບໍ່ປົ່ງງ່າຍ. ປົກກະຕິຖ້າວ່າຊ່ວງຝົນຕົກ 2-3 ວັນທີ່ແລ້ວນີ້ ເຮົາອອກມາຫາ ວັນນີ້ນີ້ໜ້າຈະມີເນາະ ແຕ່ອັນນີ້ນີ້ເຮົາບໍ່ແນ່ໃຈ. ຈັ່ງໃດກໍແລ້ວແຕ່ ມີແຕ່ທຸກຄົນມາລຸ້ນນຳກັນເລີຍເນາະ. ເຮົາຍ່າງມາຮອດຈຸດນີ້ກະພໍດີຮອດ 9 ໂມງເນາະ ອອກມາຈາກບ້ານ 7 ໂມງ ແຕ່ວ່າເຮົາຍ່າງຄ່ອນຂ້າງຊ້າແດ່ເນາະ. ຖ້າວ່າເຮົາຍ່າງໄວແທ້ໆນີ້ປະມານຊົ່ວໂມງໜຶ່ງນີ້ແຫຼະ. ເຮົາຊິເລີ່ມອອກຕາມຫາເຫັດເລີຍເນາະ. ນ້ອງແຍັກນີ້ຍ່າງລົງໄປທາງນີ້ເລີຍ ສ່ວນເຮົານີ້ຊິຍ່າງອອກທາງນີ້ເນາະ ອອກກັນຕາມຫາ. ໂອ້ ເຂົາເຈົ້າເອົາອັນໜໍ່ຂ່າ ເຫັນບ່ອນເຂົາປອກເປືອກ. ປົກກະຕິບ່ອນທີ່ໄຟໄໝ້ລາມປ່າແບບນີ້ນີ້ ສ່ວນຫຼາຍໜໍ່ຂ່າມັນປົ່ງຂຶ້ນມາຫຼາຍເນາະ. ບໍ່ເຫັນສັກດອກເລີຍເຫັດ. ຖ້າວ່າຄືນໃດຝົນຕົກ ອອກມາຫາຊ່ວງກາງເວັນແບບນີ້ ມີເຫັດປົ່ງແນ່ນອນ. ເພາະວ່າປົກກະຕິນີ້ເຫັດມັນຈະປົ່ງ ແປວ່າມັນຢູ່ບໍ່ດົນ ມັນກະເນົ່າເປື່ອຍໄວເນາະ. ໜຶ່ງມື້ຫາສອງມື້ມັນກະເປື່ອຍແລ້ວເນາະ ຖ້າວ່າເຮົາບໍ່ມາເກັບໄວ້. ນ້ອງແຍກ ໜໍ່ຂ່າຫັ້ນດຶງອອກເລີຍເນາະ ຖ້າວ່າບໍ່ເຫັນເຫັດ ເກັບໜໍ່ຂ່າເລີຍ ມັນຈຶ່ງບໍ່ເສຍຖ້ຽວ. ນີ້ໜໍ່ຂ່າກໍມີ ເຮົາຊິເກັບໜໍ່ຂ່າແດ່ເນາະ ເຮັດບໍ່ໄດ້. ໂອ້ ຄ່ອນຂ້າງແຂງເນາະ. ວິທີດຶງນີ້ ດຶງໃສ່ແຮງບາດດຽວເລີຍ ມັນຈຶ່ງອອກງ່າຍ. ອັນນີ້ກໍແມ່ນ ນີ້ ຕົ້ນຂ່າເບິດ ອັນນີ້. ໂອ້ ແກ່ແຮງເດ້ໂຕນີ້. ບາງອັນກໍເຮົາດຶງງ່າຍ ບາງອັນກໍດຶງຍາກ. ປະໄວ້ຢູ່ຫັ້ນແຫຼະ ເຮົາຊິນັ່ງປອກຢູ່ນີ້ເລີຍ. ເຮົານັ່ງປອກເປືອກກ່ອນ ເຮົາປອກສຳເລັດ ເຮົາຈຶ່ງຄ່ອຍພານ້ອງແຍກອອກໄປຫາເຫັດຕໍ່. ປະເທີນແລ້ວເຮົາມາຢູ່ນີ້ນີ້ ເຮົາເຫັນໜໍ່ຂ່າຫຼາຍ ກໍເລີຍເກັບໜໍ່ຂ່າກ່ອນ. ໜໍ່ຂ່າມັນກໍບໍ່ໄດ້ມີທຸກຍາມ ມັນເປັນບາງຊ່ວງເທົ່ານັ້ນທີ່ເຮົາໄດ້ເກັບໄດ້ກິນ. ໂອ້ ຊ່ວງນີ້ນີ້ຍອດອ່ອນນີ້ຍາວຄັກ ເພາະວ່າຕົ້ນມັນຂຶ້ນສູງແລ້ວ ເຫັນບໍ່? ຍອດອ່ອນນີ້ຍາວອີ່ຫຼີ ບໍ່ຄືໃນເດືອນກ່ອນໆເຮົາມານີ້ ຕົ້ນມັນບໍ່ຄ່ອຍຍາວປານໃດ ຍອດອ່ອນກໍສັ້ນ. ຍອດອ່ອນຍາວຄັກ. ເຮົານັ່ງປອກນີ້ກະໃຊ້ເວລາດົນຄືກັນ ຂະໜາດວ່າເຮົາເອົາບໍ່ຫຼາຍ ຖ້າວ່າເຮົາເອົາຫຼາຍນີ້ ໂອ້ ສ່ຳຊິນັ່ງປອກໂລດແຫຼະ ເປັນຊົ່ວໂມງ 2 ຊົ່ວໂມງພຸ້ນ. ອັນນີ້ແຫຼະ ຍອດຂ່າທີ່ເຮົາປອກເປືອກລຽບຮ້ອຍເນາະ ຍອດອ່ອນ ສ່ຳນີ້ເຮົາກໍໄດ້ກິນຄາບໜຶ່ງແລ້ວເນາະ. ມີແຕ່ເຮົາພານ້ອງແຍກໄປຊອກເຫັດຕໍ່ອີກ. ອັນນີ້ນີ້ເຮົາມາບ່ອນທີ່ມີຂ່າຫຼາຍ ເຮົາກໍເລີຍພານ້ອງແຍກເກັບຂ່າກ່ອນເນາະ. ເຫັດທີ່ເຮົາເກັບໄດ້ກໍປະມານຫ້າຫົກດອກນີ້ແຫຼະ. ນີ້ ມີເຫັດ. ໂອ້ ເຈີເຫັດແລ້ວພີ່ນ້ອງເອີຍ. ນີ້ ແຕ່ວ່າມັນປົ່ງນີ້ ຄືນມື້ວານມື້ຊືນແລ້ວເນາະ. ນີ້ ໂອ້ ອັນນີ້ມັນປົ່ງໃໝ່. ໂອ້ ຖືກຢຽບແລ້ວ. ນີ້ອີກ ນີ້ ເວລາເຮົາເກັບນີ້ຕ້ອງເກັບຄ່ອຍໆ. ເຫັດຊະນິດນີ້ກະເຮົາກິນແຊບຄືກັນ ລົດຊາດຄືກັນກັບເຫັດປວກເລີຍເນາະ ແຕ່ວ່າເຫັດອັນນີ້ມັນອອກສີເຫຼືອງໆໜ້ອຍໜຶ່ງເນາະ ແຕ່ຂ້ອຍບໍ່ຮູ້ວ່າເຂົາເອີ້ນວ່າເຫັດອີຫຍັງເນາະ ພາສາລາວ ຫຼື ພາສາໄທນີ້ຂ້ອຍກໍບໍ່ຮູ້. ມັນກຳລັງປົ່ງອອກ. ຕົວນ້ອຍຫັ້ນປະເລີຍ. ເອົາ ເກັບ. ນີ້ ຕົວນີ້ໜ້າຈະແມ່ນຄືນມື້ວານມື້ຊືນແລ້ວ ມັນປົ່ງ ມັນໃຫຍ່ແລ້ວ. ຢູ່ລຸ່ມອີກ. ເຮົາເກັບບ່ອນດຽວກະພໍດີເຕັມຝ່າມືຂອງນ້ອງແຍກເລີຍເນາະ. ເຫັດຊະນິດນີ້ນີ້ຄັກຄືກັນ. ຍັດເລີຍ ຄ່ອຍໆຍັດ ຄ່ອຍໆຍັດ ວາງໄວ້ຄ່ອຍໆ ບໍ່ໃຫ້ມັນໝຸນເນາະ. ຖ້າວ່າເຮົາເອົາກະທົງນີ້ແຮ່ງໝຸນຄັກ ແຕ່ຄະແນເຮົາເອົາກະພາມາເນາະ. ນີ້ ທີ່ສຳຄັນກະຕຸກນ້ຳເນາະ ເພາະວ່າຊ່ວງອາກາດມັນຮ້ອນ ເຮົາຢາກ. ເອົາ ໄປຕໍ່. ເຫັດມັນປົ່ງສອງສາມຄືນແລ້ວ. ເຫັດປວກນີ້ບໍ່ເຫັນເລີຍ. ຕອນນີ້ກໍເວລາ 11 ໂມງປາຍເນາະ ເຮົາຍ່າງອອກຈາກປ່ານີ້ ເຮົາມາເຂົ້າໄຮ່ອີກ ມານອນພັກຜ່ອນຢູ່ຖຽງໄຮ່ ແລ້ວຈຶ່ງຄ່ອຍຍ່າງກັບບ້ານ. ຕອນນີ້ພວກເຮົາຍ່າງມາກະຮອດເຮືອນແລ້ວ ແຕ່ຊິເອົາອັນວັດຖຸດິບທີ່ເຮົາຫາຈາກປ່າມາເບິ່ງນຳກັນ ວ່າເຮົາໄດ້ຫຼາຍສ່ຳໃດ. ເຫັດຂາວ ນີ້ ເຫັດປວກດອກໜຶ່ງເຮົາເກັບ. ເຫັດຊະນິດນີ້ຖ້າວ່າມັນແກ່ນີ້ຄ່ອນຂ້າງໜຽວ. ສ່ວນເຫັດທີ່ເຮົາເກັບບ່ອນປ່າທີ່ຖືກໄຟໄໝ້ນີ້ແມ່ນເຮົາໄດ້ເຕັມຖ້ວຍເລີຍເນາະ. ນ້ອງແຍກຖອກໃສ່ຖ້ວຍ. ເຫັດຊະນິດນີ້ນີ້ ມັນຄືເຫັດປວກນີ້ແຫຼະເນາະ ແຕ່ວ່າມັນອອກສີແບບນີ້ເນາະ ປະຢູ່ນີ້ເລີຍເນາະ. ເວລາເຮົາລ້າງມັນຈຶ່ງສະບາຍ. ຖືວ່າມີອາຫານກິນແລ້ວສ່ຳນີ້ເນາະ. ເຫັດ ຫຼືວ່າໜໍ່ຂ່າທີ່ເຮົາຫາໄດ້ວັນນີ້ນີ້ ເຮົາຈະບໍ່ທັນເຮັດຕອນນີ້ເນາະ. ເຮົາກິນແນວອື່ນເນາະ ເພາະວ່າພໍ່ແມ່ກະຍັງຢູ່ໄຮ່ເນາະ. ບາງທີກະຕອນແລງເຮົາຊິເຮັດໃຫ້ກິນນຳກັນ. ຕອນນີ້ນີ້ຂ້ອຍກັບນ້ອງແຍກເຫຼືອຢູ່ເຮືອນເນາະ ກະເລີຍຊອກຫາກິນແນວອື່ນກ່ອນເນາະ. ໂຕນີ້ປະເອົາໄວ້ເນາະ ເຮົາເຮັດເປັນຄລິບໜຶ່ງອີກ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍ. ຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງເຮົາ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊເນາະ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປອີກເນາະ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ບາຍບາຍ ເຈີກັນໃນຄລິບຕໍ່ໄປ.